ຂ້ອຍມີແຜນໄປທ່ຽວປະເທດຈີນໃນທ້າຍປີ 2024 ເພື່ອໄປຢ້ຽມຢາມເມືອງທີ່ຂ້ອຍມັກທີ່ສຸດ ມັນເປັນກວາງໂຈວ, ເຊິນເຈິ້ນ, ປັກກິ່ງ ແລະ ເມືອງອື່ນ. ນອກຈາກນີ້ຂ້ອຍມີແຜນທີ່ຊິໄປຢ້ຽມຢາມເອື້ອຍຂ້ອຍຢູ່ປະເທດຈີນເນາະເພື່ອນ ທີ່ບໍ່ໄດ້ເຫັນກັນເປັນເວລາປະມານ 1 ປີປາຍ. ຂ້ອຍຕັດສິນໃຈເລີ່ມຍື່ນຂໍວີຊາທ່ອງທ່ຽວໃນເດືອນ 10 ນີ້ແຫຼະ. ຫຼັງຈາກນັ້ນຂ້ອຍກໍຄົ້ນຫາຂໍ້ມູນຢູ່ກູເກີນ ແຕ່ມີການປ່ຽນແປງມາກຫຼາຍໆຢູ່. ສະໄໝກ່ອນເຮົາສາມາດເຮັດວີຊາທ່ອງທ່ຽວ ຫຼື ວີຊາຫຍັງກັນຢາ ສຳລັບມາປະເທດຈີນເຮັດໄດ້ຢູ່ວຽງຈັນ, ແຕ່ໃນປັດຈຸບັນນີ້ກໍຄືພາກເໜືອບໍ່ສາມາດທີ່ໄປຍື່ນຂໍວີຊາຢູ່ທີ່ນະຄອນຫຼວງໄດ້, ຕ້ອງມາທີ່ຫຼວງພະບາງຢ່າງດຽວເລີຍ. ຕອນນັ້ນຂ້ອຍກໍບໍ່ຄ່ອຍມີເວລານະ, ຂ້ອຍກໍເຮັດວຽກ ເລີຍຫານາຍໜ້າ. ບັງເອີນໝູ່ຂ້ອຍຄົນໜຶ່ງແນະນຳໃຫ້ຂ້ອຍວ່າ ຜູ້ນີ້ສາມາດທີ່ແບບວ່າເຮັດວີຊາໃຫ້ເຈົ້າໄດ້, ຄົນນີ້ມີປະສົບການຫຼາຍປີເຕີບ. ເລີຍຂ້ອຍກໍເຊື່ອໝັ້ນໝູ່ຂ້ອຍເນາະ, ຂ້ອຍກໍເຊື່ອໃຈໝູ່ຂ້ອຍ ເລີຍຕິດຕໍ່ຫາຜູ້ນາຍໜ້າຫັ້ນ. ຕິດຕໍ່ໄປ ລາວບອກວ່າ ຊິເຮັດວີຊາຫຍັງ? ຂ້ອຍກໍບອກ ວີຊາທ່ອງທ່ຽວ, ລົມນຳລາວ ລົມແບບດີໆ ລົມກັນແບບສຸດຍອດ ສຸດຍອດເລີຍຄຳເວົ້າຂອງລາວ. ເລີຍຂ້ອຍກໍຕັດສິນໃຈຝາກເອກະສານໄປໃຫ້, ລາວບອກໃຫ້ຂ້ອຍສົ່ງເອກະສານໄປທີ່ຫຼວງພະບາງ, ຂ້ອຍກໍສົ່ງໄປ. ສົ່ງໄປແລ້ວ ມື້ຕໍ່ມາພາສປອດໄປຮອດແລ້ວ, ລາວເອົາແລ້ວ ລາວບອກວ່າ ເຈົ້າຈຳເປັນກໍຕ້ອງເອົາທີ່ຢູ່ຂອງເອື້ອຍເຈົ້າ, ບ່ອນເຮັດວຽກອ້າຍເຂີຍເຈົ້າ ແລະ ເອກະສານອື່ນໆທີ່ຈຳເປັນ. ຫຼັງຈາກນັ້ນຂ້ອຍກໍກຽມເອກະສານທຸກຢ່າງ ເພາະວ່າຕອນນັ້ນຂ້ອຍຄິດວ່າມັນເປັນເອກະສານທີ່ຈຳເປັນໃນການຂໍຍື່ນວີຊາ ເລີຍໃຫ້ໝົດ. ໃຫ້ໝົດແລ້ວ ມື້ທີ່ຊິໄປສະຖານທູດ ລາວໂທມາຫາຂ້ອຍ ໂທມາຫາຂ້ອຍວ່າ ເຈົ້າກໍຕ້ອງມາເອງນະ, ກໍຕ້ອງສຳພາດ ກໍຕ້ອງໄປສຳພາດກັບສະຖານທູດຫັ້ນ. ອັນນີ້ກໍບອກລາວວ່າ ເປັນຫຍັງຜູ້ຊາຍກໍຕ້ອງໄປສຳພາດ ທັງໆທີ່ຜູ້ຊາຍບໍ່ຈຳເປັນຕ້ອງໄປສຳພາດກໍໄດ້, ມີແຕ່ຜູ້ຍິງຫັ້ນທີ່ໄປສຳພາດ. ແຕ່ເຂົາບອກວ່າ ຕອນນີ້ລະບົບຂອງເຂົາປ່ຽນແລ້ວ. ຂ້ອຍກໍຄິດວ່າລາວເວົ້າ ໂອເຄ ໄດ້ ບໍ່ເປັນຫຍັງ ໄປກໍໄປ. ຂ້ອຍກໍຊື້ປີ້ລົດໄຟຈາກຫຼວງນ້ຳທາໄປທີ່ຫຼວງພະບາງ ໄປຮອດປຶດ ແລ້ວກໍເຂົາກໍເອົາເອກະສານໃຫ້ຂ້ອຍ, ຂ້ອຍກໍຖາມຢູ່ຫັ້ນນັ້ນແຫຼະ. ພໍດີຂ້ອຍໄປເບິ່ງເອກະສານຫັ້ນ ລາວບໍ່ໄດ້ເຮັດວີຊາທ່ອງທ່ຽວ ແຕ່ເປັນວີຊາຢ້ຽມຢາມ. ຂ້ອຍກໍຖາມລາວວ່າ ເປັນຫຍັງເຈົ້າຄືບໍ່ບອກຂ້ອຍວ່າ ຄັນຊິເຮັດວີຊາຢ້ຽມຢາມ ຄືບໍ່ບອກຂ້ອຍຕັ້ງແຕ່ຕົ້ນ ຕັ້ງແຕ່ຕອນທຳອິດ? ຖ້າເຈົ້າບອກຕັ້ງແຕ່ທຳອິດ ຂ້ອຍກໍສາມາດທີ່ວ່າແກ້ເອກະສານໄດ້. ແຕ່ລາວບອກ ອໍ ວີຊາຢ້ຽມຢາມ ວີຊາທ່ອງທ່ຽວມັນກໍຄືກັນ. ມັນກໍບໍ່ໄດ້ຄືກັນຢູ່ແລ້ວ, ວີຊາທ່ອງທ່ຽວມັນມີແຕ່ຮູບກັບພາສປອດກໍຈົບແມ່ນບໍ່? ແຕ່ວີຊາຢ້ຽມຢາມກໍຕ້ອງມີໃບຮັບເຊີນ, ໃບແຕ່ງງານຂອງເອື້ອຍ, ບ່ອນເຮັດວຽກ ທຸກສິ່ງທຸກຢ່າງ. ແລະ ຂ້ອຍກໍບໍ່ຢາກລົບກວນເອື້ອຍຂ້ອຍຕອນນັ້ນ. ແລ້ວຂ້ອຍບອກ ໂອເຄ ຄັນເຈົ້າຊິເຮັດວີຊາຢ້ຽມຢາມ ຂ້ອຍບໍ່ເຮັດນຳເຈົ້າກໍໄດ້ ເພາະວ່າຂ້ອຍກໍບໍ່ມີເອກະສານຫຍັງ, ຂ້ອຍມີແຕ່ໄປທ່ຽວຢູ່ປະເທດຈີນ. ລາວບອກ ກໍມັນກໍຄືກັນນະ ລາວເວົ້າ, ແຕ່ກໍຕ້ອງເພີ່ມເງິນອີກປະມານ 50 ໂດລາ. ບໍ່ 50 ໂດລາ ຫຼື 1000 ກີບ ຂ້ອຍກໍບໍ່ເພີ່ມ ແລະ ຂ້ອຍກໍຊິບໍ່ຈ່າຍທີ່ຂ້ອຍກັນວ່າປະມານ 60 ຫຼື 70 ໂດລາ ບໍ່ຈ່າຍບໍ່ໄດ້. ຄັນບໍ່ຢາກຈ່າຍໂຕນີ້ ເຈົ້າກໍຕ້ອງເສຍຄ່າເວລາໃຫ້ລາວມື້ໜຶ່ງ 200,000. ເອົາຄວາມຄິດສ່ວນໃດມາຄິດຂອງເຈົ້ານີ້? ເລີຍຂ້ອຍວ່າປະຕິເສດໜາແໜ້ນຄຳພູດຂອງຂ້ອຍວ່າ ຂ້ອຍຊິບໍ່ຈ່າຍເລີຍ. ຂ້ອຍກໍເອົາພາສປອດຂ້ອຍກັບໄປ. ຫຼັງຈາກນັ້ນຂ້ອຍກໍໜ້າຈະເຮັດນຳຜູ້ນີ້ບໍ່ໄດ້ ເລີຍໄປຄົ້ນຫາຢູ່ໃນເຟສ ແລ້ວມາມີນາຍໜ້າຜູ້ຍິງຄົນໜຶ່ງມາປາກົດຕົວຢູ່ນັ້ນ. ເຂົາບອກວ່າເຂົາສາມາດທີ່ແບບວ່າເຮັດໃຫ້ວີຊາທ່ອງທ່ຽວໃຫ້ຂ້ອຍໄດ້ ໂດຍທີ່ບໍ່ຕ້ອງສຳພາດ ຫຼື ບໍ່ມີເອກະສານຫຍັງ ເຮັດຢູ່ນະຄອນຫຼວງນີ້ໄດ້. ແຕ່ຂ້ອຍຢ້ຳລາວເທື່ອໜຶ່ງແລ້ວວ່າ ສຳລັບພາກເໜືອມັນບໍ່ສາມາດທີ່ເຮັດຢູ່ນະຄອນຫຼວງໄດ້ເດີ ກໍຕ້ອງມາເຮັດຢູ່ຫຼວງພະບາງເທົ່ານັ້ນ. ລາວບອກວ່າ ບໍ່ເປັນຫຍັງ ລາວສາມາດເຮັດໄດ້ ລາຄາຢູ່ທີ່ປະມານ 70 ໂດລາ. ໂອເຄ ຖ້າເຈົ້າເຮັດໄດ້ ຂ້ອຍກໍຊິຈ່າຍໃຫ້ເຈົ້າ. ເລີຍພາສປອດສົ່ງໃຫ້ລາວ ສົ່ງໃຫ້ລາວ. ມື້ຕໍ່ມາພາສປອດໄປຮອດຢູ່ນະຄອນຫຼວງ ລາວໄປເອົາມາແລ້ວ. ລາວຕອບຂ້ອຍວ່າຈັ່ງໃດ? ລາວຕອບຂ້ອຍວ່າ ຂອງເຈົ້າບໍ່ສາມາດເຮັດໄດ້ເດີ ກໍຕ້ອງໄປເຮັດຢູ່ທີ່ຫຼວງພະບາງເທົ່ານັ້ນ. ຂ້ອຍກໍບອກລາວແລ້ວວ່າ ເຈົ້າບໍ່ສາມາດເຮັດຢູ່ທີ່ນະຄອນຫຼວງໄດ້ ແລ້ວເຈົ້າຊິມາຕົວະຂ້ອຍຫຍັງອີກ ເຮັດໃຫ້ຂ້ອຍເສຍເວລາເພີ່ມຫວາ. ສ່ຳນີ້ຂ້ອຍກໍບໍ່ຢາກເວົ້າຫຍັງຫຼາຍ ບອກລາວວ່າ ສົ່ງເອກະສານກັບມາ ໃຫ້ລາວສົ່ງກັບມາ. ແຕ່ຄວາມຮູ້ສຶກຂອງຂ້ອຍເສຍໃຈບໍ່? ມັນກໍເສຍໃຈ ເພາະວ່າຂ້ອຍກໍບໍ່ມີເວລາຫຼາຍປານນັ້ນ. ອີກຢ່າງຂ້ອຍກໍວາງແຜນທີ່ຊິໄປທ່ຽວຫວຽດນາມ ຈຳເປັນກໍຕ້ອງເອົາພາສປອດໄປຢູ່ແລ້ວ. ຫຼັງຈາກລາວສົ່ງກັບມາ ຂ້ອຍກໍຄົ້ນຫາອີກຄົນໜຶ່ງ ມີຜູ້ຍິງປາກົດຕົວ ລາວແຊັດມາຫາຂ້ອຍວ່າ ຢາກເຮັດວີຊາຫວາ ວີຊາໄປຈີນຫວາ. ໂດຍແມ່ນລາວຊິເຮັດວີຊາຢ້ຽມຢາມກໍໄດ້ ບໍ່ເປັນຫຍັງ. ຂ້ອຍບອກ ລາວສາມາດເຮັດໄດ້. ຂ້ອຍກໍຖ່າຍເອກະສານທຸກຢ່າງໃຫ້ລາວ. ວີຊາຂອງເອື້ອຍຫັ້ນ ໃກ້ຊິໝົດອາຍຸແລ້ວເດີ ຕອນນີ້ຫັ້ນຍັງອີກປະມານ 4-5 ມື້. ລະຫວ່າງນີ້ເອື້ອຍຂ້ອຍກໍບໍ່ມີເວລາຊິໄປເຮັດວີຊາ ເພາະວ່າວີຊາຂອງລາວກໍຍັງບໍ່ໝົດອາຍຸ. ລາວບອກວ່າບໍ່ເປັນຫຍັງ ສາມາດເຮັດໄດ້ ຖ້າເອກະສານທຸກຢ່າງມາຄົບຖ້ວນ. ຂ້ອຍກໍເຊື່ອໝັ້ນລາວອີກຄັ້ງໜຶ່ງ ເລີຍສົ່ງໄປໃຫ້ລາວ. ສົ່ງໄປໃຫ້ລາວ ລາວເວົ້າຈັ່ງໃດ? ລາວເວົ້າວ່າ ອໍ ບອກເອື້ອຍຂ້ອຍ ວີຊາເອື້ອຍເຈົ້າຫັ້ນໃກ້ຊິໝົດອາຍຸແລ້ວ ບໍ່ສາມາດເຮັດໄດ້. ຂ້ອຍບໍ່ຮູ້ວ່າລາວ ເຮເພື່ອຫຍັງ? ທັງໆທີ່ຂ້ອຍກໍບອກວ່າວີຊາຂອງເອື້ອຍຂອງຂ້ອຍໃກ້ຊິໝົດແລ້ວ ແລ້ວຊິໃຫ້ຂ້ອຍຝານໄປເພື່ອຫຍັງ? ຂ້ອຍກໍບໍ່ຢາກບອກຕອນໂຕຂອງເຂົາດອກ. ອັນນີ້ມັນເປັນປະສົບການທີ່ເລົ່າໃຫ້ເພື່ອນຟັງນະ. ແລ້ວມາເຮັດໃຫ້ຂ້ອຍເສຍເວລາຫຼາຍອີກສອງມື້ສາມມື້ ເລີຍຂ້ອຍຈຳເປັນຈະຕັດສິນໃຈທີ່ລົງໄປວຽງຈັນ ເພື່ອທີ່ໄປເອົາພາສປອດ ແລ້ວກໍໄປທ່ຽວທີ່ຫວຽດນາມ. ລົງໄປ ລົງໄປ ແລ້ວກໍໄປເອົາພາສປອດຫັ້ນ ລາວບອກວ່າ ຊິມາສົ່ງໃຫ້ຂ້ອຍຢູ່ໂຮງແຮມທີ່ຂ້ອຍຢູ່ ແຕ່ໃນທີ່ສຸດລາວກໍບໍ່ມາສົ່ງໃຫ້ຂ້ອຍ ໃຫ້ຂ້ອຍໄປເຮືອນລາວອີກ. ຈິດໃຈຂອງລາວເຮັດດ້ວຍຫຍັງນີ້ ຂ້ອຍບໍ່ຮູ້. ບໍ່ເປັນຫຍັງ ຂ້ອຍກໍໄປເອົາພາສປອດມາ ຂ້ອຍກໍບໍ່ເວົ້ານຳລາວໄປ. ມື້ຕໍ່ມາຂ້ອຍກໍຊື້ປີ້ຍົນໄປທີ່ຫວຽດນາມ ໄປຫວຽດນາມ ແລ້ວກໍຂ້ອຍຄົ້ນຫາໃນ Google ອີກເທື່ອໜຶ່ງ ແລ້ວມັນມີຜູ້ຍິງຄົນໜຶ່ງປາກົດຕົວຂຶ້ນມາ. ລາວເປັນຄົນພາກເໜືອຄືກັນນີ້ແຫຼະ. ລາວບອກວ່າ ລາວສາມາດເຮັດໄດ້. ຫຼັງຈາກກັບມາຈາກປະເທດຫວຽດນາມ ຂ້ອຍກໍສົ່ງເອກະສານໃຫ້ລາວ. ລາວບອກ 4 ມື້ ພາຍໃນ 4 ມື້ ວີຊາຢ້ຽມຢາມ ລາຄາ 100 ໂດລາ. ໂອເຄ ຂ້ອຍກໍໃຫ້ລາວ. ມື້ທີສີ່ ລາວໂທມາວ່າ ວີຊາຂອງຂ້ອຍໄດ້ແລ້ວເດີ. ໂອ້ຍ ຂ້ອຍຮູ້ສຶກແບບໂລ່ງໃຈ ສະບາຍໃຈ ມັນບໍ່ໄດ້ຄິດຫຍັງແລ້ວ ເພາະວ່າຕອນນີ້ເຮົາກໍແບບວ່າ ວີຊາເຮົາມັນກໍໄດ້ແລ້ວ. ຂ້ອຍກໍຂອບໃຈຜູ້ຍິງຄົນນັ້ນ ຜູ້ຍິງຄົນນັ້ນຖືວ່າ ໂອເຄ ຮັກສາຄຳພູດຂອງຕົວເອງ ເວົ້າຄຳໃດຄຳນັ້ນ. ແຕ່ສ່ວນສາມຄົນມັນບໍ່ຄວນທີ່ຊິເຮັດ ຖ້າຕົວເອງເຮັດບໍ່ໄດ້ ມັນກໍບໍ່ຈຳເປັນຕ້ອງຕົວະວ່າຂ້ອຍສາມາດເຮັດໄດ້ ແມ່ນບໍ່? ແລ້ວຫຼາຍຄົນຖາມວ່າ ຄົນລາວໄປທ່ຽວປະເທດຈີນຍາກບໍ່? ຖາມວ່າຍາກບໍ່? ມັນກໍບໍ່ໄດ້ຍາກ ມັນຄືກັບປະເພດວີຊາແຕ່ລະວີຊາ ມັນບໍ່ຄືກັນອີກ. ແລ້ວຕຳຫຼວດລາວຖາມຫຍັງແດ່? ຕຳຫຼວດລາວສຳລັບຜູ້ຊາຍບໍ່ຖາມອີ່ຫຍັງເລີຍ ບໍ່ໄດ້ຖາມຫຍັງ ບໍ່ໄດ້ຖາມວ່າເຈົ້າໄປໃສ ໄປເຮັດຫຍັງ ບໍ່ໄດ້ຖາມ. ແຕ່ສຳລັບຜູ້ຍິງ ຕຳຫຼວດເຂົາເຈົ້າໃຫ້ເຂົ້າໄປຢູ່ທີ່ຫ້ອງເຢັນ ໄປສຳພາດ. ສຳພາດມັນມີຫຍັງແດ່? ເຂົາຖາມ ໄປເຮັດຫຍັງ? ມີເງິນຕິດຕົວບໍ່? ກັບມາມື້ໃດ? ມີປີ້ຍົນໄປກັບບໍ່? ຖ້າໄປທ່ຽວ ເຂົາຖາມວ່າ ໄປທ່ຽວເມື່ອໃດ? ມີໂຮງແຮມບໍ່? ນີ້ ອັນນີ້ເປັນເລື່ອງພື້ນຖານ ເພາະວ່າສຳລັບຜູ້ຍິງ ຜູ້ຍິງເຂົາສ່ວນຫຼາຍມາປະເທດຈີນ ເຂົາບໍ່ໄດ້ມາທ່ຽວແຕ່ຢ່າງດຽວ ເຂົາມາເພື່ອມາຫາຜູ້ຊາຍ ໂດຍສ່ວນໃຫຍ່ນະ ໂດຍສ່ວນໃຫຍ່ມາຫາຜູ້ຊາຍ. ສອງ ມາເຮັດວຽກ ໄປແລ້ວບໍ່ກັບໄປຫັ້ນນະ. ປະມານນີ້ແຫຼະ ຖືເຂົາແບບວ່າເຂັ້ມງວດ. ແລ້ວພໍຜ່ານ ຕມ ປະເທດລາວ ແລ້ວມາທີ່ປະເທດຈີນ ຊະໄປ ມາຮອດຢູ່ປະເທດຈີນ ຕມ ຈີນມາຖາມຫຍັງ? ຕມ ຈີນເດີ ບໍ່ໄດ້ຖາມຫຍັງ ພຽງແຕ່ວ່າແບບຟອມທີ່ເຮົາຂຽນຫັ້ນ ຂຽນຊັດເຈນບໍ່? ລະອຽດບໍ່? ຂຽນແລ້ວເຂົາເຈົ້າອ່ານໄດ້ບໍ່? ເທົ່ານັ້ນ. ຖ້າລຽບຮ້ອຍແລ້ວ ຖ້າຂຽນໄດ້ລຽບຮ້ອຍແລ້ວ ບໍ່ມີບັນຫາເພື່ອ ບໍ່ຕ້ອງຢ້ານ. ແນ່ນອນວ່າຊິໄປປະເທດໃດ ເລື່ອງຄຳຖາມວ່າໄປໃສ ໄປຈັກມື້ ອັນນີ້ ບໍ່ວ່າແຕ່ປະເທດຈີນ ປະເທດໃດໆໆກໍຖາມຄືກັນ. ແຕ່ສິ່ງທີ່ຜູ້ຍິງຫຼາຍໆຄົນ ຫຼືຜູ້ຊາຍກໍຢ່າ ທີ່ມາທ່ຽວແລ້ວກໍຄຳຖາມທີ່ ຕມ ຈີນເຂົາຖາມ ຕຳຫຼວດຈີນເຂົາຖາມຫຼາຍທີ່ສຸດ ໜຶ່ງ ປີ້ຍົນໄປກັບ, ສອງ ໂຮງແຮມ, ສາມ ແຜນການທ່ອງທ່ຽວຢູ່ໃນປະເທດຈີນວ່າໄປທ່ຽວໃສ, ສີ່ ມີເງິນຕິດຕົວເທົ່າໃດ, ເງິນສົດ ຕ້ອງເປັນເງິນສົດຢ່າງດຽວເພື່ອ ມັນບໍ່ສາມາດທີ່ມີເງິນໃນ WeChat ຫຼືວ່າ Alipay ໄດ້ ກໍຕ້ອງເປັນເງິນສົດຢ່າງດຽວ. ເງິນສົດນີ້ຢ່າງຕ່ຳ 2000 ເພື່ອເຫດສຸດວິໄສເກີດຂຶ້ນ ແລ້ວກໍຊື້ປີ້ຍົນກັບປະເທດລາວໄດ້. ແຕ່ທາງທີ່ດີແນະນຳໃຫ້ເລີຍກໍຄືປານກາງປະມານ 3 ເຖິງ 4000 ອັນນີ້ເປັນການທີ່ດີ. ເປັນຫຍັງຂ້ອຍຈຶ່ງແນະນຳໃຫ້ເອົາ 3 ຫຼື 4000? ເມື່ອເຮົາເຂົ້າມາຢູ່ປະເທດຈີນ ແລ້ວໄປທ່ຽວນີ້ ໄປນີ້ ໄປນັ້ນ ໄປຊື້ກິນ ໄປຮ້ານອາຫານ ໄປຊື້ນ້ຳ ສ່ວນໃຫຍ່ແລ້ວຄົນຈີນເຂົາບໍ່ຕ້ອງການເງິນສົດ ເຂົາໃຊ້ແຕ່ WeChat ຫຼື Alipay ຈ່າຍເງິນເປັນຫຼັກເລີຍ. ດັ່ງນັ້ນ ການທີ່ຊິມາທ່ຽວປະເທດຈີນ ບໍ່ຕ້ອງຢ້ານ ບໍ່ຕ້ອງກັງວົນ ຄືກັບເຮົາໄປທ່ຽວຢູ່ປະເທດໄທ ເຮັດໂຕແນວໃດກໍເຮັດໂຕແນວນັ້ນ. ຫຼາຍໆຄົນຄິດວ່າມາປະເທດຈີນນີ້ ຕຳຫຼວດຈີນມັນໂຫດຫຼາຍ ກັບທີ່ຈິງມັນບໍ່ໄດ້ໂຫດ ພຽງແຕ່ຄຳເວົ້າຂອງເຂົາເຈົ້າສຽງດັງຊື່ໆເພື່ອນ.